ເພື່ອເປັນການຝຶກອົບຮົມສິນລະທຳທາງພຸດທະສາສະໜາ, ວິຊາຄວາມຮູ້ທາງດ້ານສັງຄົມ ແລະ ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດໃຫ້ແກ່ຊາວໜຸ່ມເຍົາວະຊົນໃນຍາມພັກຮຽນ. ໃນຕອນບ່າຍຂອງວັນທີ 23 ມິຖຸນາ 2025 ນີ້ ຢູ່ວັດສັນຕິທຳ ອຳພາວັນ ນາເອື້ອງ ບ້ານປາກຊັນ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ຈັດພິທີເປີດໂຄງການບັນພະຊາບວດສາມະເນນ ແລະ ອົບຮົມສິນລະທຳໃຫ້ແກ່ຊາວໜຸ່ມໄວໜຸ່ມ ເຍົາວະຊົນນັກຮຽນ ໂດຍການເຂົ້າຮ່ວມຂອງພະອາຈານໃຫຍ່ ຄຳປັນ ອິນທະວົງ ກຳມະການສູນກາງອົງການພຸດທະສາສະໜາສຳພັນ, ປະທານອົງການພຸດທະສາສະໜາສຳພັນແຂວງບໍລິຄຳໄຊ, ມີທ່ານ ວົງສີ ທອງສີ ອິນທິປັນຍາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ ແລະ ທ່ານ ສຸລິຍາ ລາຊະບົວສີ ຮັກສາການເຈົ້າເມືອງປາກຊັນ, ມີຄະນະອົງການພຸດທະສາສະໜາສຳພັນແຂວງ, ອົງການພຸດທະສາສະໜາສຳພັນເມືອງ, ອົງການພຸດທະສາສະໜາສຳພັນເຂດ, ເຈົ້າອະທິການວັດ, ພະສົງສາມະເນນ, ອົງການຈັດຕັ້ງພາກສ່ວນທີ່ກ່ຽວຂ້ອງ ແລະ ພໍ່ແມ່ປະຊາຊົນຜູ້ປົກຄອງເຂົ້າຮ່ວມ. ໃນພິທີ ຍາທ່ານ ຫວ່າງ ພົມມະວົງ ປະທານອົງການພຸດທະສາສະໜາສຳພັນເມືອງປາກຊັນ ໄດ້ກ່າວຈຸດປະສົງ ແລະ ພ້ອມທັງກ່າວເປີດໂຄງການບັນພະຊາສາມະເນນ ແລະ ຝຶກອົບຮົມສິນລະທຳໃຫ້ແກ່ຊາວໜຸ່ມເຍົາວະຊົນນັກຮຽນ ອັນເນື່ອງມາຈາກການປ່ຽນແປງຂອງໂລກາວິວັດ ກໍຄືສະພາບການຂອງໂລກ ແລະ ຄວາມທັນສະໄໝທາງດ້ານວັດຖຸນິຍົມ, ບັນຫາສັງຄົມຕ່າງໆກໍເພີ່ມທະວີຂຶ້ນ ເຊັ່ນ ບັນຫາຢາເສບຕິດ, ບັນຫາຄວາມບໍ່ປອດໄພທາງດ້ານຊີວິດ, ຊັບສິນ, ການໃຊ້ຄວາມຮຸນແຮງໃນຄອບຄົວ, ການບໍ່ເຄົາລົບພໍ່ແມ່, ຜູ້ອາວຸໂສ, ຄູບາອາຈານ, ການບໍ່ເຄົາລົບສິດທິບົດບາດຍິງຊາຍ, ການອາລະວາດຜິດຖຽງກັນຂອງກຸ່ມນັກຮຽນ ແລະ ບັນຫາອື່ນໆ. ເຊິ່ງບັນຫາເຫຼົ່ານີ້ເປັນໄພຄຸກຄາມ ແລະ ສ້າງຄວາມບໍ່ສະຫງົບໃຫ້ກັບສັງຄົມ. ດັ່ງນັ້ນ ພະສົງກໍແມ່ນພາກສ່ວນໜຶ່ງທີ່ມີບົດບາດສຳຄັນ ທີ່ຈະເຂົ້າມາມີສ່ວນຮ່ວມໃນການແກ້ໄຂບັນຫາ, ເພາະວ່າປະຊາຊົນລາວບັນດາເຜົ່າສ່ວນໃຫຍ່ແມ່ນມີຄວາມສັດທາເຄົາລົບນັບຖືສາສະໜາພຸດມາເປັນພື້ນຖານ. ໂຄງການບັນພະຊາສາມະເນນ ແລະ ຝຶກອົບຮົມສິນລະທຳໃຫ້ແກ່ຊາວໜຸ່ມເຍົາວະຊົນນັກຮຽນ ອັນເປັນການສ້າງປະຖົມປັດໄຈ ແລະ ເປັນບາດກ້າວຂະຫຍາຍຕົວຄັ້ງສຳຄັນໃຫ້ແກ່ອົງການພຸດທະສາສະໜາສຳພັນລາວເມືອງປາກຊັນ ແລະ ເປັນການເປີດໂອກາດໃຫ້ແກ່ເຍົາວະຊົນລູກຫຼານໄດ້ໃຊ້ເວລາວ່າງໃຫ້ມີຄຸນຄ່າ, ຫັນມາສົນໃຈການສຶກສາຮ່ຳຮຽນ, ສ້າງຄວາມສາມັກຄີຮັກແພງກັບໝູ່ເພື່ອນ, ເຊິ່ງເປັນການປູກຝັງໃຫ້ເຂົາເຈົ້າມີຈິດສຳນຶກຕື່ນຕົວ, ມີຄວາມຮັກຊາດ, ຮັກສາສະໜາ, ມີຄວາມຮັບຜິດຊອບສູງຕໍ່ຕົນເອງ, ຕໍ່ຄອບຄົວ ແລະ ເປັນຜູ້ສືບທອດທີ່ດີໃນອະນາຄົດ. ສຳລັບການບັນພະຊາສາມະເນນ ແລະ ຝຶກອົບຮົມສິນລະທຳໃຫ້ແກ່ຊາວໜຸ່ມເຍົາວະຊົນນັກຮຽນພາຍໃນເມືອງປາກຊັນ ໄດ້ເປີດລົງທະບຽນຮັບສະໝັກຕັ້ງແຕ່ວັນທີ 16 ມິຖຸນາ 2025 ເປັນຕົ້ນມາ, ເຊິ່ງປັດຈຸບັນມີຈຳນວນທັງໝົດ 40 ຄົນ, ມີອາຍຸແຕ່ 12 ຫາ 18 ປີຂຶ້ນໄປ, ເພື່ອຈະໄດ້ອົບຮົມຮຽນຮູ້ສິນລະທຳທາງພຸດທະສາສະໜາ, ວິຊາຄວາມຮູ້ທາງດ້ານສັງຄົມ ແລະ ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ອົບຮົມປູກຈິດສຳນຶກທາງດ້ານຄວາມກະຕັນຍູ, ຮູ້ບຸນຄຸນພໍ່ແມ່ ແລະ ຜູ້ມີພະຄຸນ ຕະຫຼອດເຖິງການຮັກບ້ານເກີດເມືອງນອນ, ສາມາດຈຳແນກແຍກໄດ້ລະຫວ່າງຄວາມດີ, ຄວາມຊົ່ວ, ຮູ້ຈັກບາບບຸນຄຸນໂທດ ແລະ ມີຄວາມຮັບຜິດຊອບຕໍ່ການກະທຳຂອງຕົນ ແລະ ພ້ອມທັງສ້າງຄວາມສາມັກຄີໃຫ້ດີຂຶ້ນເລື້ອຍໆ ລະຫວ່າງບ້ານ, ວັດ, ໂຮງຮຽນ ແລະ ຊາວໜຸ່ມເຍົາວະຊົນ ແລະ ນັກຮຽນດ້ວຍກັນ.